ເພິ່ນຫາໄດ້ປະມານສ່ຳນີ້ລະ. ອັນນີ້ບັນຍາກາດຫາປາຢູ່ໃນໜອງນີ້ນະ ນີ້ ເຫັນບໍ່ ນີ້ພີ່ນ້ອງ ອູ້ ລົງບໍ່ ລົງບໍ່ ນີ້ ລົງແມ່ຫຳນ້ອຍ. ເອົາ ສະບາຍດີພີ່ນ້ອງ ນີ້ ຂໍອະນຸຍາດ ບໍ່ໄດ້ເອົາຂາກ້ອງມາພີ່ນ້ອງເອີຍ ພໍດີມາແລ້ວກະນີ້ ອ້າຍເພິ່ນກຳລັງຫາປາໄດ໋ນີ້ ເຫັນບໍ່ ເພິ່ນຫາປາຢູ່ໃນໜອງ ອັນນ່າ ສະຂອງເພິ່ນນີ້ແຫຼະພີ່ນ້ອງເອີຍ. ນີ້ ເປັນແຕ່ປາ ເປັນແຕ່ປາເກັດແລບໄດ໋ພີ່ນ້ອງ ເຫັນບໍ່ນີ້ ເພິ່ນຫາໄດ້ປະມານສ່ຳນີ້ລະ. ອັນນີ້ບັນຍາກາດຫາປາຢູ່ໃນໜອງນີ້ນະ ນີ້ ເຫັນບໍ່ ນີ້ພີ່ນ້ອງ ອູ້ ລົງບໍ່ ລົງບໍ່ ນີ້ ລົງແມ່ຫຳນ້ອຍ ລົງໂລດ ລົງໄດ້ບໍ່? ບໍ່ຕື່ນ ມາໄປປ່ຽນເຄື່ອງກ່ອນ ຂ້ອຍເຂົາຈະລົງ. ນີ້ພີ່ນ້ອງເອີຍ ໂອ້ ທີມງານເຮົາມາ ນີ້ປານີ້ ສະອອນເນາະ. ເຮົາເຫັນປາ ເຮົາຈະຢາກສອນເພິ່ນ. ແມ່ນ ນີ້ ໂອ້ ຫຼາຍ ເອົາແມ່. ລົງໄດ້ບໍ່ນີ້? ກຳລັງປາຢູ່ໃນຫາດນີ້ໝົດນີ້ນະ. ໂອ້ ມັນຕາຍ ເຮົາກວດມັນເດີ. ເຮົາກວດມັນ ມັນຕາຍ. ນັ້ນ ມັນໂດດຂ້າມມອງນີ້ນະ. ແລ້ວເຮົາເອົາທີ່ຂວາຂຶ້ນເອົາ. ນີ້ ປາເພິ່ນຫຼາຍໆ ພີ່ນ້ອງ ຢູ່ໃນໜອງນີ້ ເຕັ້ນຢູ່ ເຫັນບໍ່ນີ້ ໂພະພາໂພະພານັ້ນ ນັ້ນໆ ຢູ່ແຈພຸ້ນກໍມີພີ່ນ້ອງເອີຍ ນີ້. ເອົາ ຕົວນັ້ນປາ ຕົວນັ້ນຕາຍ ຄືຢູ່ຫັ້ນ ຖິ້ມຂຶ້ນມາໃຫ້ຫັ້ນ. ນັ້ນປາຕາຍ ເອົາ ປາຫຼາຍຂະໜາດເລີຍ. ບໍ່ແມ່ນ ໄອ້ຖິ້ມໃສ່ປາຕົວນັ້ນມັນຕາຍຢູ່ໃນນ້ຳ. ດອກນີ້ ອູ້ ເນາະ. ນີ້ນະ ໄດ້ຫຼາຍໂຕເຕີບແລ້ວນີ້ພີ່ນ້ອງເອີຍ ໃຫຍ່ນະ ໂດດຂ້າມປາຫຼາຍແທ້ເລີຍ. ປາເຮົາເດ້ ຫາມາໄດ້ຫຼາຍເຕີບໄດ໋ພີ່ນ້ອງເອີຍ ນີ້ ອໍ ບໍ່ແມ່ນທຳມະດາເດີພີ່ນ້ອງເອີຍ ນັ້ນ ສຸດຍອດເລີຍ ອັນນີ້ນີ້. ແມ່ນ ແມ່ນໃຜຢູ່ໃກ້ຢູ່ໄກແລ້ວຕາມມາໄດ້ເດີພີ່ນ້ອງເດີນີ້ ສຸດຍອດເລີຍພີ່ນ້ອງເອີຍ. ນີ້ຫາເອົາໜອງນີ້ແຫຼະ ປະມານ 10 ປາຍໂລພຸ້ນໄດ໋ພີ່ນ້ອງ 15 16 ໂລພຸ້ນແຫຼະ ອັນນີ້ນະ ບາງເທື່ອກໍກາຍໄປຈັກ ເພາະວ່າເຕັມຖັງເດ້ພີ່ນ້ອງເອີຍ. ສຸດຍອດເລີຍ. ເອົາ ຂໍອະນຸຍາດທີ່ວ່າທຳການເຮັດກ້ອຍ ແລ້ວກໍເຮົາຈະປີ້ງແດ່ພີ່ນ້ອງເອີຍ ອັນນີ້ນະ. ກ້ອຍກັນເດີ ອັນນີ້ນະ ເບິ່ງ ຈະເບິ່ງຂັ້ນຕອນຕໍ່ໄປພີ່ນ້ອງ.